ສະຖາບັນການສຶກສາລາວ-ຈີນ ເປີດປ້າຍໂຄງການພັດທະນາສີມືແຮງງານກະສິກຳທັນສະໄໝ. ວັນທີ 13 ພຶດສະພາ 2025 ທີ່ວິທະຍາໄລເຕັກນິກກະສິກຳດົງຄຳຊ້າງ ມີພິທີເປີດປ້າຍໂຄງການພັດທະນາສີມືແຮງງານກະສິກຳທັນສະໄໝລາວ-ຈີນ ໂດຍເປັນກຽດເຂົ້າຮ່ວມຂອງທ່ານ ຮອງສາດສະດາຈານ ປະລິນຍາເອກ ນາງ ສິລິນທອນ ສັກຫຼໍ່ຄຳ ຫົວໜ້າກົມຮ່ວມມືກັບຕ່າງປະເທດ ກະຊວງສຶກສາທິການ ແລະ ກິລາ, ມີທ່ານ ຈິດຕະກອນ ສີຊານົນ ຜູ້ອຳນວຍການວິທະຍາໄລເຕັກນິກກະສິກຳດົງຄຳຊ້າງ ແລະ ທ່ານ ຊິນ ກັງ ຮອງອະທິການບໍດີມະຫາວິທະຍາໄລເຕັກນິກວິຊາຊີບກະສິກຳກວາງຊີ ສປ ຈີນ, ພ້ອມດ້ວຍຫົວໜ້າພະແນກ, ຫ້ອງການ, ຄະນະອຳນວຍການ, ຂະແໜງການ, ໜ່ວຍງານ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ຈິດຕະກອນ ສີຊານົນ ໄດ້ກ່າວສະແດງຄວາມຕ້ອນຮັບ ພ້ອມທັງສະແດງຄວາມຂອບໃຈຕໍ່ໝາກຜົນການຮ່ວມມືໃນຄັ້ງນີ້, ເຮັດໃຫ້ບັນຍາກາດການຮຽນການສອນພາຍໃນວິທະຍາໄລເຕັກນິກກະສິກຳດົງຄຳຊ້າງ ມີຄວາມຄຶກຄື້ນ, ໂດຍສະເພາະແມ່ນຄວາມສົນໃຈຂອງນັກສຶກສາໃນການຮຽນພາສາຈີນ ໄປຄຽງຄູ່ກັບວິຊາສະເພາະ. ຂະນະທີ່ທ່ານ ຊິນ ກັງ ກ່າວວ່າ, ໃນທ້າຍປີ 2024 ໄດ້ຈັດພິທີເປີດຮັບນັກສຶກສາໃໝ່ຂອງໂຄງການພັດທະນາສີມືແຮງງານກະສິກຳທັນສະໄໝລາວ-ຈີນ ປີ 2024 ຫາ 2025. ປັດຈຸບັນໂຄງການດັ່ງກ່າວໄດ້ຮັບການເປີດຢ່າງເປັນທາງການ, ເຊິ່ງສະແດງໃຫ້ເຫັນວ່າຄວາມຄືບໜ້າຂອງການກໍ່ສ້າງກະສິກຳສະໄໝໃໝ່ພວມເລັ່ງລັດ, ໝາກຜົນຂອງການຮ່ວມມືນັບມື້ເຂົ້າສູ່ລວງເລິກ, ທ່າອ່ຽງການພັດທະນາຂອງກະສິກຳຍຸກສະໄໝກໍຍັງດຳເນີນໄປດ້ວຍດີ. ສຳລັບໂຄງການພັດທະນາສີມືແຮງງານກະສິກຳທັນສະໄໝລາວ-ຈີນ ໄດ້ຮັບການລິເລີ່ມໃນປີ 2023 ໂດຍການຮ່ວມມືຈາກສາມພາກສ່ວນປະກອບມີ ວິທະຍາໄລເຕັກນິກກະສິກຳດົງຄຳຊ້າງ ພາຍໃຕ້ການຊີ້ນຳໂດຍກົງຂອງກົມອາຊີວະສຶກສາ ແລະ ກົມຮ່ວມມືກັບຕ່າງປະເທດຂອງກະຊວງສຶກສາທິການ ແລະ ກິລາ, ໂດຍມີຄູ່ຮ່ວມພັດທະນາແມ່ນຄະນະກະເສດສາດ ມະຫາວິທະຍາໄລແຫ່ງຊາດລາວ, ສ່ວນຝ່າຍ ສປ ຈີນ ແມ່ນມະຫາວິທະຍາໄລເຕັກນິກວິຊາຊີບກະສິກຳກວາງຊີ ພາຍໃຕ້ການຊີ້ນຳຂອງພະແນກສຶກສາແຂວງກວາງຊີ, ເຊິ່ງໂຄງການດັ່ງກ່າວມີໄລຍະເວລາຂອງການຮ່ວມມື 3 ປີ ຄືແຕ່ປີ 2023 ຫາປີ 2026 ໂດຍມີຈຸດປະສົງເພື່ອສ້າງ ແລະ ຝຶກທັກສະສີມືແຮງງານກະສິກຳທີ່ທັນສະໄໝໃຫ້ແກ່ ສປປ ລາວ ໂດຍການຊ່ວຍເຫຼືອຈາກຜູ້ຊ່ຽວຊານ, ນັກວິຊາການຂອງ ສປ ຈີນ. ປັດຈຸບັນມີນັກສຶກສາຂອງ ສປປ ລາວ ຈາກວິທະຍາໄລເຕັກນິກກະສິກຳດົງຄຳຊ້າງ ຈຳນວນ 100 ຄົນ ໄດ້ຮັບຜົນປະໂຫຍດຈາກໂຄງການດັ່ງກ່າວແລ້ວ, ໂດຍຜ່ານລະບົບການຮຽນ 2+1 ຮຽນຢູ່ລາວ 2 ປີ ແລະ ອີກ 1 ປີຮຽນຢູ່ ສປ ຈີນ.